ສະບາຍດີເດີນ້ອງເດີ ໂດຍ ໂດຍ. ເດ້ ລູກມັນຊື້ຕອນ ບີ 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 ນ້ອງເຂີຍ ນ້ອງເຂີຍເອົາມາໃຫ້ ນ້ອງເຂີຍເອົາມາໃຫ້. ໂອ້ ຊິບໍ່ເປັນແທ້ບໍ່? ໂອ້ ໂດຍ ໂດຍ ໂດຍ. ຫວຽດນາມ ບໍ່ ຫວຽດ. ລົດໃໝ່ມາແລ້ວ ລົດໃໝ່. ທາງຢູ່ຊຽງໃໝ່ພີ້ແຫຼະ ລຳປາງພີ້ແຫຼະ. ຊຽງໃໝ່ ລຳປາງ. ເອີ. ພໍ່ແມ່ເຖົ້າທວດ ແມ່ເຖົ້າທວດ. ປົກກະຕິນ້ອງເຄີຍຫາຜູ້ດຽວຕິ. ມັນຕ້ອງໂຊສັກກະຍະພາບບໍ່? ເອີ ແລ້ວເນາະ. ຍັງບໍ່ແລ້ວອ້າຍ. ເອີ. ເອົາໜ້າໄວ້ກ່ອນ. ແຕ່ງແຕ່ໜ້າຜາກຄົນ. ເອີ. ແຕ່ງແຕ່ໜ້າຜາກ. ໂອ້ ເບິ່ງຄົນກາຍທາງ ເບິ່ງເພີນໆ ເລີຍແບບວ່າ ແລ້ວແລ້ວ ເຮືອນໂບກແລ້ວແລ້ວ. ເສຍຫຍັງກໍໄດ້ ຢ່າເສຍໜ້າ ເພິ່ນວ່າ. ເອົາໜ້າໄວ້ກ່ອນ ໂບກທາງໜ້າກ່ອນ. ເອີ. ຕູ້ປົງອຽງ. ອັນນີ້ຍັງບໍ່ທັນໂບກນີ້. ໂດຍ. ຂ້າງລ່າງນີ້ເຫັນບໍ່ນີ້? ນີ້ມັນມີກະຈົກພ້ອມ ມີແອພ້ອມ. ຕົວນີ້ນີ້ເປັນຫ້ອງເຮັດໃໝ່. ແມ່ນ. ເອີ ກໍອອກມາໃໝ່. ວ່າຫ້ອງທາງສາວເບວເພິ່ນເດ້. ອັນນີ້ກະໂປະແຕ່ຢູ່ນີ້ ພີ່ ເອີ ພີ່ກໍບໍ່ທັນ ໂອ້ຍ ຕົວະແຮງອັນນີ້. ງານແຕ່ງເດ້. ໂອ້ຍ ຊ້ອນເງິນໜ້ອຍກໍໄດ້ນີ້ນະ. ນີ້ ບີມາສານຕໍ່ເດີ ເດີ. ເປັນບໍ່ເນາະ? ຫຼາຍອັນມາຈັບໃສ່ກັນຫັ້ນນະ. ທາງນີ້ເປັນໄມ້ ອັນນີ້ເປັນໄມ້ມາອັດ ທາງນັ້ນເປັນເພດານທາງຫຼັງຫັ້ນນະ. ມູນພໍ່ເຖົ້າແມ່ເຖົ້າສົ່ງຕໍ່ອີກ. ໄອ້ເບິ່ງກໍຮູ້ແລ້ວວ່າດົນຫຼືນີ້ນະ ວ່າເຮົາເບິ່ງນີ້ຈັກເລີຍ ໃນຕຳນານ. 7 8 9 10 11 12 13 ເອົາເປັນ 14 ເລີຍກໍແລ້ວກັນ. ໂອເຄ ມີແຕ່ແມ່ໃຈດີຢູ່ຝັ່ງໄທເດີ ເພິ່ນຝາກເງິນມາໃຫ້ຊຸມເຈົ້າສອງຄົນ 2,000 ບາດ. ໂອ້ຍ ຈັກມັນເປັນຈັ່ງໃດ ເຫັນກັບນ້ອງບີ ມັນຄືຢາກຫົວ ພີ່ນ້ອງເອີຍເນາະ. ເອີ ໂອ້ ລູກຊາຍ ລູກຊາຍເດ້ນີ້. ໂອ້ຍ ຢ່າມາລົດຊົນ. ເອີ ສະຫວັດດີເດີພີ່ນ້ອງເດີ. ລາວກຳລັງຍ່າງເມືອ. ໂດຍ. ກຳລັງເປີດຄລິບ ກຳລັງເປີດຄລິບ. ອ້າຍເພິ່ນມາຂາຍເຫັດໃຫ້ ພີ່ນ້ອງເນາະ. ບໍລີກຳລັງມາເຮືອນນ້ອງເບວ ມາເປັນເທື່ອທີສອງແຫຼະ ແຕ່ວ່າຍັງບໍ່ທັນເຄີຍຖ່າຍຄລິບໃຫ້ເບິ່ງຈັກເທື່ອ. ພໍດີມີທາງແມ່ໃຈດີເພິ່ນຝາກເງິນມາໃຫ້ນ້ອງເບວກັບນ້ອງພັດໄຊ ພີ່ນ້ອງເອີຍເນາະ. ເພິ່ນຝາກເງິນມາໃຫ້ 2,000 ບາດ ບໍລີກໍເລີຍຖືໂອກາດຊິເອົາເງິນມາມອບໃຫ້ເພິ່ນ ແລະ ຊວນນ້ອງບີມາເປັນໝູ່ ເພາະວ່ານ້ອງບີເພິ່ນກໍຢູ່ໃກ້ໆນີ້ ບໍ່ໄດ້ຢູ່ໄກ. ຊວນນ້ອງບີມາເປັນໝູ່ ມານຳກັນ ເພາະວ່າກະອະນາຄົດກໍຊິມາຢູ່ນີ້ບໍ່ແມ່ນບໍ່? ເອົ້າ ເຫັນວ່າລາວມີນ້ອງສາວແມ່ນບໍ່? ມີ ມີ. ເອີ ເຮົາກໍບໍ່ແນ່ໃດ໋ ມັນຄົນກໍຕ່າງຄົນກໍຍັງບໍ່ທັນແຕ່ງງານແມ່ນບໍ່? ເອີ ບໍລີກໍຮູ້ສຶກວ່າເຫັນຢູ່ບໍ່ມື້ນະ? ເປັນຈັ່ງໃດນ້ອງສາວລາວງາມບໍ່? ງາມ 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 ງາມເລີຍ. ຮະ? ງາມໄປເບິດແມ່ນບໍ່? ເຫັນໃຜກໍງາມໄປເບິດເລີຍແມ່ນບໍ່? ເອີ ຫຍອກເດີພີ່ນ້ອງ ແຊວນ້ອງເພິ່ນ. ກໍພໍດີແລ້ວ ໝູ່ມາຢູ່ກັບໝູ່. ອ້າຍນີ້ກໍໝູ່ກັບໝູ່ໄປຢູ່ນຳກັນໄດ໋ ອີ່ຫຼີ. ບ່າວຊຽງຫັ້ນເດ້ ເປັນໝູ່ກັນໄດ໋ ແຕ່ກີ້ໄປນຳກັນ. ໂດຍ. ບ່າວຊຽງຫັ້ນໄດ້ເອື້ອຍ ເຈົ້າໄດ້ນ້ອງ ອ້າຍໄດ້ນ້ອງ ກໍເລີຍວ່າໄປໄດ້ເມຍເຮືອນດຽວກັນຫັ້ນນະ ແລະພີ່ນ້ອງກັນພ້ອມ ເປັນພີ່ນ້ອງກັນພ້ອມ. ເອີ ກໍເລີຍວ່າ ເອີ ພີ່ນ້ອງມັນກໍເປັນໄປແນວນີ້. ກໍບໍ່ແນ່ ອັນນີ້ກໍໄດ້. ພໍດີບໍລີກຳລັງກັບມາແຕ່ມຸກດາຫານ ກັບມາແຕ່ມຸກດາຫານແຫຼະ ກໍເລີຍນັດນ້ອງພັດໄຊ ນັດນ້ອງບີມາ ແລ້ວກໍຊິມາມອບເງິນໃຫ້ເພິ່ນ. ໄດ້ຂ່າວວ່າເພິ່ນຊິໄປ ຄືວ່າຊິໄປຂອນແກ່ນມື້ອື່ນໄດ໋ ໄປພາແມ່ໄປຜ່າຕັດ. ໂດຍ ຮູ້ສຶກວ່າຊິພາແມ່ໄປຜ່າຕັດ ໜ້າຈະເປັນຢູ່ໝ່ອງສີນະຄະລິນບໍ ຫຼືຈັ່ງໃດແຫຼະ ບໍ່ໝັ້ນໃຈຄືກັນຫັ້ນນະ. ເອີ ວ່າແມ່ນ້ອງພັດໄຊເພິ່ນກໍແມ່ນ ລາວປ່ວຍເດ້. ເອີ ກໍພໍດີລະ ກໍມາເບິ່ງ ແນວໃດກໍຈັ່ງວ່າກັນ. ໄປເຂົ້າມາໃນພີ້ກ່ອນ ເຮົາກໍໄດ້ ແມ່ເຖົ້າລາວກໍຮ້ອງຢູ່ ເອົາໄປໃຫ້ແມ່ເຖົ້າກໍໄດ້ນີ້. ເອົາໄປຝາກ ໄປຝາກເພິ່ນໂລດ ໄປຝາກໃຫ້ເພິ່ນແກງກໍໄດ້. ລາວຂາຍເຄື່ອງເນາະ. ເອີ ນີ້ຮ້ານເພິ່ນ ມີເຕີມລົມຢູ່ແທ້ ແມ່ນເດ້ ອ້າຍຢາກເຕີມຢູ່ເດ້ ເຈົ້າເຕີມເປັນ ເຕີມເປັນບໍ່? ຮະ? ດຽວຖາມເພິ່ນກ່ອນ ດຽວໃຫ້ວັດໄຊມາເຕີມກໍໄດ້ ຢາງແປຢູ່ເດ້ ຢາງແປຢູ່ໄດ້ກໍມັນ ໂດຍ ເອົາໃຫ້ລາວ ເອົາອັນນີ້ມາຝາກ ກິນຢູ່ບໍ່ເຫັດ? ຈັກແລ້ວ ເອີຍ ເຂົາເຈົ້າຂາຍກິນນີ້ ຊື້ຊ່ອຍເຂົາເຈົ້າ ກິນໄດ້ຢູ່ຕິ ຕົວນີ້ເຫັດ ແມ່ກໍຊື້ ຂອບໃຈລູກ ພໍເຮົາຊື້ ໂອ້ຍ ພໍ ຮະ? ນີ້ນະ ນີ້ເຂົາເຈົ້າຍ່າງມາກິນ ຈັກໃຜລະຍ່າງ ຜູ້ຊາຍຍ່າງໄປກິນນີ້ໄດ໋ ຈັກຊິແມ່ນໃຜ ເຮົາບໍ່ຈັກຄືກັນ ທີ່ເພິ່ນຂາຍໄປກິນນີ້ ເລີຍຊື້ຊ່ອຍ 20 ພັນ ກິນໄດ້ຢູ່ຕິດອກ ໄດ້ ມັນມີເຫັດຖ່ານບໍ່ເຂົາເຈົ້າ? ເຫັດຖ່ານ ເຫັດເອີຍ ໂອເຄເນາະ ອັນນີ້ຮ້ານເຈົ້າບໍ່? ໂດຍ ຮ້ານແມ່ເຖົ້ານີ້ແຫຼະ ມາລອງຕ້ອງແຕ່ງແລ້ວ ຮ້ານນ້ອງໂບ ນ້ອງ ແມ່ເຖົ້າ ແມ່ເຖົ້ານ້ອງເບວບໍ່ເຈົ້ານະ? ໂດຍ ເປັນແມ່ເຖົ້າ ເປັນແມ່ເຖົ້າ ນີ້ແຫຼະ ຍັງເຕີມໄດ້ຢູ່ບໍ່ລົມນີ້ຕູ້? ໄດ້ ລົມນີ້ເຕີມໄດ້ຢູ່ບໍ່? ໄດ້ ເຕີມ ບິ ລອງເບິ່ງດູ ເຕີມລົມກ່ອນ ນີ້ ເອົາເລີຍ ດີບໍ່? ແຕ່ນີ້ ນີ້ ຕົວນີ້ເລີຍ ຕີນີ້ມັນແປພໍດີ ແຕກລະເບີດ ໂອ້ຍ ດຽວ ເຮັດ ໂອ້ ສະແດງວ່າສາຍເຕີມເດ້ ສາຍເຕີມ ສາຍເຕີມ ສາຍເຕີມເກົ່າ ຄົນເກົ່າເດ້ນີ້ ໂອ້ ອ່ອນແຮງແລ້ວນີ້ ອ່ອນໆ ຕົວນີ້ນະ ບໍ່ຮູ້ມັນຊຶມບໍ່ ຫຼືຈັ່ງໃດ ແຕ່ມັນ ຖ້າດີແທ້ມັນຕ້ອງມີແນວແທກນະ ຢ່າລະ ເອົາແບບ ແກ້ໄຂກ່ອນເນາະ ສົມບູນແບບໄປກ່ອນ ລະເບີດບໍ່? ບ້າ ວ່າຊັ້ນ ມັນຊຶມແລ້ວ ອ້າຍເບິ່ງຊົງ ແຕ່ວ່າມີໝ່ອງຮູຊິຮົ່ວແລ້ວ ພໍແລ້ວນ້ອງ ພໍແລ້ວ ພໍແລ້ວ ເບັງແລ້ວ ໂອ້ ໄດ້ຢູ່ ໄດ້ຢູ່ແມ່ ໄດ້ຢູ່ ແມ່ເຖົ້າລາວຂາຍ ແມ່ນ ຕາມອ້າຍເບິ່ງນະ ຕີນດຽວພໍ ເພາະທີ່ເຫຼືອນັ້ນໜ້າຈະຍັງໄດ້ຢູ່ ເອົາ ບອກລ້າງເລີຍ ເອົາລ້າງເຮັດເລີຍບາດນີ້ ຖາມລາວດູຈັກພັນ ຈັກພັນຄ່າເຕີມ ຈັກພັນແມ່ເຕີມລົມນີ້? ໂອ້ຍ ມັນບໍ່ໄດ້ເອົາເງິນດອກ ເຕີມໃຫ້ລູກເອີຍ ເອົາ ໃຈດີເລີຍ ອັນນີ້ຮ້ານແມ່ເຖົ້າ ໂອ້ຍ ເຄື່ອງກະບາງໆ ລາວກະໄດ້ເນາະ ແມ່ ເຈົ້າເປັນແມ່ ແມ່ຂອງແມ່ເບວບໍ່? ໂດຍ ເປັນແມ່ຂອງເພິ່ນນີ້ແຫຼະ ແມ່ກໍຢູ່ທາງເໜືອ ເພິ່ນຊຽງຂວາງເພິ່ນກໍມາ ໂອ້ ມາແຕ່ຊຽງຂວາງພຸ້ນບໍ່? ໂດຍ ໂອ້ ໂດຍ ເຖົ້າເພິ່ນເປັນທະຫານ ເປັນທະຫານຢູ່ເຊໂນບໍ່ແມ່? ເປັນທະຫານຢູ່ຊຽງຂວາງພຸ້ນແຫຼະລູກ ໂດຍ ເປັນທະຫານຢູ່ຊຽງຂວາງພຸ້ນແຫຼະ ເພິ່ນ ເຈົ້າກໍໄດ້ ອີອັນ ເຮັດແລ້ວກໍພວກກາເຟນີ້ເດ້ ເພິ່ນລະບໍ່ມີແທັກຊີ ໂດຍ ເພິ່ນເລີຍຂໍຍົກ ເອົາຍົກຍ້າຍມາເອົາມາ ໂດຍ ເອົາມາແມ່ກໍ ອີກະວ່າມາເຮັດວຽກຢູ່ນີ້ລະຢ່າ ເລີຍຄືນເມືອເມືອງເກົ່າບ້ານເກົ່າພຸ້ນແຫຼະ ທາງລູກຊຽງຂວາງ ລູກພະບາງພຸ້ນແຫຼະ ໂອ້ ເດ້ ເພິ່ນລະວ່າຍ້າຍໄປຍ້າຍມາ ລະເພິ່ນລະບໍ່ໃຫ້ໄປ ເພິ່ນລະປັນດິນໂຕນີ້ໃຫ້ຢູ່ ລະກໍເລີຍຢູ່ພີ້ເລີຍ ລະບໍ່ໄດ້ໄປເລີຍ ເຄື່ອງຂອງກະບໍ່ໄດ້ມີໄປສັງແຫຼະ ເອົາແຕ່ເຄື່ອງຄາຄີງມານີ້ ມາເຮັດເອົາໃໝ່ ສ້າງເອົາໃໝ່ເບິດໄດ້ລູກເອີຍ ມາຢູ່ແຕ່ເປັນສາວພຸ້ນບໍ່ແມ່? ບໍ່ນາ ຫາກະມານີ້ ຫາກະມາຫວ່າງປີ 2017 2017 ພໍ່ເຖົ້າຢູ່ໃສບັດນີ້ ຢູ່ໃສພໍ່ເຖົ້າ? ພໍ່ເຖົ້າຢູ່ໃນເຮືອນ ລາວຍັງຢູ່ນຳກັນຢູ່ ຢູ່ນຳກັນພໍ່ເຖົ້າ ໂດຍ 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 ໂອ້ ເອົ້າ ສະແດງວ່າອັນເບວນີ້ກະໃຫຍ່ເກີດຢູ່ພຸ້ນບໍ່? ບໍ່ ນາງເບວມາເກີດຢູ່ພີ້ເບິດແຫຼະ ມາຕອນແມ່ມານັ້ນ ແມ່ນາງເບວນັ້ນກະເປັນສາວຢູ່ ໂອ້ ຍັງເປັນສາວ ແລ້ວກະໄປເອົາຜົວຢູ່ອັນຄຸນຫົກ ຄຸນປູນເສຍນີ້ແຫຼະ ໂດຍ ກະນາງໂບ ນາງເບວນີ້ກະມີແຕ່ແມ່ເຖົ້າແຫຼະລ້ຽງນະ ພີ່ ມີແຕ່ແມ່ເຖົ້າແຫຼະລ້ຽງເຈົ້ານະ ແມ່ເຮັດນາເຮັດການ ໄດ້ຍິນ ອໍ ໄດ້ຍິນຂ່າວອັນຫຼານສາວງາມບໍ່ແມ່ຕູ້? ໂອ້ ອ້ຍ ຢາກງາມງາມລູກເອີຍ ລະເບິ່ງແຫຼະ. ງາມກໍເບິ່ງອັນນັ້ນ ຄຸຍນຳແມ່ເຖົ້ານະ ດຽວນີ້ແລ້ວມີຫຍັງກໍເອົາມາຝາກລາວ. ໂດຍ ທຳຄະແນນກ່ອນ ທຳຄະແນນ ຕ້ອງເກັບແຕ້ມກ່ອນ. ໃຜແປງລົດໃຫ້ແມ່? ພໍ່ເຖົ້ານີ້ແຫຼະ ຕະກີ້ລູກເຂີຍ ດຽວນີ້ມັນບຸນລູກເຂີຍ ແລ້ວກໍມີແຕ່ພໍ່ເຖົ້າກັບແມ່ເຖົ້ານີ້ແຫຼະ. ຕໍ່ໄປຢ້ານຫຼານເຂີຍຢູ່ຕໍ່ໄປນີ້. ແປງກໍດີແລ້ວ. ໂອ້ຍ ເດ້ ເຈົ້າກໍໄດ້ຄືກັນ ນ້ອງເບວນະ ສະບາຍດີເດີນ້ອງເດີ ໂດຍ ໂດຍ. ເດ້ ລູກຊື້ຕອນ ບີ ນ້ອງເຂີຍ ນ້ອງເຂີຍເອົາມາໃຫ້ ນ້ອງເຂີຍເອົາມາໃຫ້. ໂອ້ ຊິບໍ່ເປັນແທ້ບໍ່? ເພິ່ນກຳລັງໄກ່ເກ່ຍກັບແມ່ເຖົ້າຢູ່ ດຽວ ທາງລົງໂຕຢູ່. ເອົາຕັ້ງມານັ້ນເດີລູກ. ໄດ້ແລ້ວແມ່. ໂອ້ ຢ້ານວ່າຂອງເພິ່ນກໍເວົ້າບໍ່ໄດ້ ເດ້ ຢ້ານວ່າຂອງເພິ່ນ ຂອງໃຜ? ໂອ້ ກໍມີແຫຼະເນາະ ຕ້ອງມີແລ້ວແປງເນາະ. ອາຍຸຈັກປີແລ້ວແມ່ຕູ້? ຕູ້ນະ 60 ປາຍແລ້ວໃດ. ບໍ່ 60 ປາຍແລ້ວບໍ? ຍັງແຂງແຮງຢູ່ເນາະ. ໂດຍ ຍັງແຂງແຮງຢູ່ ໂດຍ ໂດຍ ໂດຍ. ເຮັດວຽກເຮັດງານນີ້ ໂອ້ຍ ມີແຕ່ແມ່ເຖົ້າແຫຼະຢູ່ເຮືອນ ສັ່ງເຮັດຢູ່ເຮັດກິນໃຫ້ລູກຫຼານ. ໂດຍ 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 ໂດຍ. ລູກເບິ່ງຫຼານນີ້ເຮັດໄດ້ ພໍ່ກໍບໍ່ມີລະ ເບິດບຸນພໍ່ແລ້ວ ກໍເຖົ້າກໍບໍ່ເຖົ້າແລ້ວ ເບິ່ງລູກເບິ່ງຫຼານ. ບໍ່ໄດ້ມີຄົນ ຊາຍກໍເບິດ ຜູ້ໜຶ່ງກໍຢູ່ວຽງ ຈັກຕາຍຈັກຍັງ ແມ່ກໍບໍ່ຮູ້. ແຕ່ເລື່ອງກະເອົາເມຍຢູ່ທາງໃຕ້ເດ້ ເທົ່ານັ້ນແຫຼະ. ເອົາພື້ນຖານເຈົ້າມາແຕ່ຫຼວງພະບາງພຸ້ນບໍ? ເຂົາຄົນຫຼວງພະບາງ. ໂອ້ ຍ້າຍມາແຕ່ນ້ອຍມາ. ອໍ ແລ້ວພວກນີ້ລະມາໄດ້ຢູ່ເຊໂນນີ້. ຊິບໍ່ຈັກແລ້ວພາສາຢູ່ພຸ້ນເນາະ ບໍ່ຈັກແລ້ວເນາະ. ແມ່ຕູ້ຈັກເບິດຢູ່ເນາະເຈົ້າເນາະ. ຮູ້ເບິດແຫຼະ. ຕະກີ້ແຕ່ກົກແຕ່ເງົາແມ່ເຖົ້າເປັນຄົນໄທ ໄທຊຽງໃໝ່ລຳປາງໃດ. ເອົ້າ ແຮງເວົ້າໄປເລື້ອຍໆບາດນີ້. ແຕ່ພໍ່ເຖົ້າທວດແມ່ເຖົ້າທວດຄົນຊຽງໃໝ່ລຳປາງ ແລ້ວເພິ່ນເວົ້າຕະກີ້ ແລ້ວເພິ່ນວ່າອົບພະຍົບມາເນາະ ອົບພະຍົບມານີ້. ໂອ້ ໂດຍ ໂດຍ ໂດຍ. ຫວຽດນາມ. ບໍ່ ຫວຽດ ລົດໃໝ່ມາແລ້ວ ລົດໃໝ່. ລົດໃໝ່ແລ້ວ ຫຼວງພະບາງ ເຂົ້າຫຼວງພະບາງ. ຮູ້ແລ້ວ ກຳລັງຄຸຍກັບແມ່ເຖົ້າຢູ່ ມາກ່ອນ. ເອົ້າ ກະໃຈຫາຍ. ບໍ່ໄດ້ ນ້ອງເພິ່ນມາ ດຽວຕໍ່ແມ່ເຖົ້າກ່ອນ. ແມ່ຕູ້ເປັນຄົນໄທພຸ້ນບໍ? ໄທອີສານພຸ້ນໃດ ໄທຊຽງໃໝ່ລຳປາງພຸ້ນໃດ ເພາະບ້ານເກີດເມືອງນອນແທ້ ແລ້ວກໍເຖົ້າມອນຕະກີ້ ແລ້ວເພິ່ນລະເສິກເນາະ ເສິກສົງຄາມຕະກີ້ ເສິກ ແລ້ວເພິ່ນເອີ້ນເສິກນ້ຳຂອງ ແລ້ວກໍເລີຍຍ້າຍມາຢູ່ທາງຫຼວງພະບາງ ບ້ານປາກແວດ ຊຽງເງິນ ແລ້ວມີແຕ່ໄທຍວນເບິດໃດ. ໂອ້ ເວົ້າຄືໄທທາງເໜືອ ເວົ້າຄືໄທຊຽງໃໝ່ເບິດ. ເອົາແລ້ວ ມາເຮັດສຳມະນາ ມານັ້ນແຫຼະ ພໍ່ ຢາກຂໍໄປສຳມະນາເນາະ ສຳມະນາແລ້ວກໍຕັ້ງແຕ່ນ້ຳບາກ ອຸດົມໄຊ ແຕ່ໃຕ້ສຸດເໜືອ ຈະໄດ້ໄປຢູ່ເອົາຄອບຄົວ. ຊຽງໃໝ່ຫຼືລຳປາງ? ຄົນອັນ ເຈົ້ານະ ຄົນຊຽງໃໝ່ໄດ໋. ຊຽງໃໝ່ ຈັງຫວັດຊຽງໃໝ່. ເວົ້າໄທຍວນໄປເລີຍໄດ໋. ໂອ້ ເຮືອນນີ້ເຂົາກໍວ່າເບ້ຍ ເບ້ຍ. ດັງ ອັນແບບສັກເຄື່ອງນີ້ເຂົາກໍວ່າດັງ ໄທຊຽງໃໝ່ເຂົາກໍເວົ້າແນວນັ້ນ. ເມືອບ້ານແມ່ຄູ່ມື້ນີ້ເຂົາເວົ້າພາສາ ຢາສະຫົວເດ້ຊະແມ່? ຢາສະຫົວນີ້ເຂົາກໍວ່າດັງຄືກັນແຫຼະ. ຄັນນັ້ນ ຄັນຫຼານເຂີຍເດ້ເວົ້າແນວໃດ? ດຽວຢ່າງດຽວ ໂອ້ຍ ເປັນຫຼານເຂີຍແທ້ບໍ່? ຂອງເພິ່ນກໍໄປຢູ່ ເວົ້າໄປທາງອື່ນ ໃຫ້ມັນໄກໆກ່ອນ ກົວຍັງວົນມາຫຼານເຂີຍນີ້ ໃກ້ໆນີ້. ຄັນມັນເປັນຂອງຕົວເອງກໍຍັງໄຄເດີ. ພີ່ນ້ອງເນາະ. ອັນນີ້ເປັນເຫັດຖ່ານບໍ່ແມ່? ເຫັດຖ່ານ ອັນນີ້ເຫັດຖ່ານ ເຫັດອັນນີ້ ນ້ອງເຂີຍ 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 ນ້ອງເຂີຍ. ເລີຍ ສະບາຍດີເດີ ມານີ້ແຫຼະ. ພໍ່ນ້ອງເຄີຍເຫັນຫຼໍ່ເນາະ. ມາຄຸຍກັບແມ່ຕູ້ລາວຖ້າ ຖາມໄຖ່ລາວນະ. ພໍດີວ່າມ້ຽນເຮືອນ ມ້ຽນເຮືອນກໍເລີຍວ່າມາຖ້າແດ່ ກັບໄປຊື້ໂຣຕີ ຫິວເຂົ້າ. ໂດຍ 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 ໂດຍ. ແລ່ນພຸ້ນແລ່ນພີ້ແຕ່ເຊົ້າ. ໂດຍ. ໂອເຄ ໂອເຄ ດຽວຄຸຍກັບແມ່ເຖົ້າລາວຕໍ່ຈັກໜ່ອຍວ່າຍັງສົນໃຈຢູ່ນະ ຢູ່ຊຽງໃໝ່ ຊຽງໃໝ່ນີ້. ໂດຍ ໂດຍ. ບີ ຖາມແດ່ບີ ຖາມແມ່ຕູ້ລາວນີ້ ບ້ານໃດ ເມືອງໃດ ຢູ່ ອຳເພີໃດ ບ້ານໃດແມ່? ບ້ານນະ ບ້ານເກີດເມືອງດອນແທ້ນະ ໂດຍ ບ້ານປາກແວດ ເມືອງຊຽງເງິນນີ້ແຫຼະ ແລ້ວຂຶ້ນກັບຫຼວງພະບາງ. ອໍ ໄທຍວນ ຢູ່ໄທຫັ້ນນະແມ່? ຢູ່ໄທອະ ຢູ່ທາງ ຢູ່ຊຽງໃໝ່ພີ້ແຫຼະ ລຳປາງພີ້ແຫຼະ. ຊຽງໃໝ່ ລຳປາງ. ເອີ ພໍ່ແມ່ເຖົ້າທວດ ແມ່ເຖົ້າທວດ ດຽວນີ້ເພິ່ນເສຍໝົດແລ້ວນະ ເພິ່ນ ອໍ ເສຍໝົດແລ້ວ ຄວາມໝາຍວ່າສາຍເລືອດ ສາຍເລືອດມາແຕ່ໄທ. ເອີ ສາຍເລືອດມາແຕ່ໄທ. ເອີ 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 ສະແດງວ່າລູກເຄິ່ງເນາະເຈົ້າເນາະ. ເອີ ເວີຍ ຄັນເມືອບ້ານນີ້ເວົ້າ ເຂົາເວົ້າພາສາໄທອັນນັ້ນໝົດໄດ໋ ໄທ ໄທຊຽງ ໄທຫຼວງພະບາງ. ເອີ ໄທຊຽງໃໝ່ເບິດ ຟັງບໍ່ເຂົ້າເລື່ອງເຂົາເຈົ້າດອກ ເຈົ້າເວົ້ານະ. ແມ່ນີ້ມາຢູ່ຫຼາຍຍຸກ ຫຼາຍ ຍ້າຍມາຫຼາຍບ່ອນຫຼາຍທີ່ແລ້ວ ລະເວົ້າບໍ່ເປັນບັດນີ້ ລະລືມ. ໂດຍ ໂດຍ ໂດຍ. ຄັນຢູ່ບ້ານນີ້ມາຫາເຂົາກໍເວົ້າໄດ້ຢູ່ບາງຄັ້ງ. ໂອ້ ຊຽງໃໝ່ແຫຼ່ງທ່ອງທ່ຽວເດ້ ຊຽງໃໝ່ເນາະ. ເອີ ແມ່ນແຫຼະ ຕາມທີ່ພໍ່ຮູ້ມາໄດ໋ ຈັງຫວັດຊຽງໃໝ່ຮະ. ຊຽງໃໝ່ ຊຽງລາຍ ເອີ ໃກ້ກັນບໍ່? ຊຽງລາຍ ຊຽງລາຍກໍຕິດກັບບ້ານເອື້ອຍເພິ່ນແຫຼະ ເອື້ອຍເພິ່ນ. ອໍ ບໍ່ແກ້ວ ຕິດກັນ ຕິດກັບ ມັນຕິດໄທກັບຕິດຈີນເດ້ ຕາມໄດ້ຍິນວ່າຄ່າວໆ. ຈີນ ເອີ ແມ່ນ. ແມ່ກໍຢູ່ໄທບໍ່ຕອນຕະກີ້ ຫຼືວ່າມີແຕ່ອັນປູ່ ປູ່ ພໍ່ເຖົ້າທວດເນາະ ຢູ່ເນາະ. ພໍ່ເຖົ້າທວດ ບັດນີ້ເສິກສົງຄາມມັນລະມາເລີຍ ລະບໍ່ໄດ້ເມືອ. ແລ້ວກໍເລີຍມາຫຼວງພະບາງ. ເອີ ແລ້ວກໍມາຢູ່ຫຼວງພະບາງເລີຍ ບໍ່ໄດ້ເມືອເລີຍ ເຄື່ອງຂອງໃນບ້ານ ເພິ່ນເອົາແຕ່ມາ. ໂດຍ. ກໍມາໄດ້ລູກໄດ້ຫຼານຢູ່ບ້ານຫຼວງພະບາງນັ້ນເລີຍ ແລ້ວກໍບໍ່ໄດ້ເມືອເລີຍ. ຍາດຕິພີ່ນ້ອງກໍຕິດຕໍ່ມາ ແລ້ວວ່າຫຼານເມຍເພິ່ນເມືອ ເພິ່ນຄູນ ແລ້ວຂ້ອຍກໍບໍ່ໄດ້ຈັກ ບັດນີ້ນະ ເພິ່ນບໍ່ໄດ້ພາໄປເດ້. ໂດຍ. ເພິ່ນລະບໍ່ຮູ້ພີ່ຮູ້ນ້ອງ ບໍ່ຮູ້ເລີຍ. ຫຼັງຈາກຢູ່ຫຼວງພະບາງແລ້ວກະລົງມາຢູ່ເຊໂນເນາະແມ່ເນາະ. ໂດຍ. ລົງຢູ່ຊຽງຂວາງກ່ອນ. ໂດຍ. ຊຽງຂວາງ. ເຈົ້າເປັນສາວເມືອງຫຼວງ ສາວເມືອງຫຼວງບໍ່? ເອົາ ຫຼວງພະບາງເຂົາເຈົ້າເວົ້າແນວນີ້ເນາະແມ່ເນາະ. ໂດຍ. ໄທເມືອງຫຼວງ. ຖາມອີກດູ ຫຼານເຂີຍເວົ້າແນວໃດ? ຫຼານເຂີຍເວົ້າແນວໃດກໍແມ່? ເຂົາກໍວ່າລູກເຂີຍ ຫຼານເຂີຍ ລູກເຂີຍ. ອັນດຽວກັນເນາະ ອັນດຽວກັນ ດຽວກັນ ເອີ ເຂີຍ. ເຈົ້າລອງເວົ້າດູ ຫຼານເຂີຍ. ຫຼານເຂີຍ. ໂອ້ຍ ຈິງຈັງອີ່ຫຼີນີ້ ໂອ້ຍ. ເອົາ ບໍ່ຢູ່ບໍ່? ບໍ່ຢູ່ຊ້ຳບໍ່? ໄປຕະຫຼາດ. ເອີ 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 ຊື້ໝາກໄມ້ມາໃຫ້ແມ່ເຖົ້ານີ້. ໂອເຄ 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 ບີເອີຍ ອັນນີ້ບໍ່ແມ່ນບໍ່? ບໍ່ແມ່ນເນາະ. ບໍ່ແມ່ນ. ເອີ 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 ໄປໄດ້ແລ້ວ ບໍ່ລົບກວນເຮົາແລ້ວ ໄປ ອອກມານອກນີ້. ໄປ ໄປ ເອີ ໄປ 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 ລົບມານອກນີ້ ລົບກວນລາວແລ້ວ ໃຫ້ລາວເຮັດ ລ້າງເຮັດ ພີ່ນ້ອງເອີຍເນາະ. ເປັນຈັ່ງໃດຄືເຫັນວ່າມ້າງຄືຖືກ ມາໄປໃສ່ອັນນັ້ນ. ລົດເປັນຫຍັງເອື້ອຍ? ລົດເປັນຫຍັງ? ໂສ້ຂາດ. ໂສ້ຂາດ. ໄປໃສ່ກັນຂະໂມຍ. ໂສ້ຂາດ. ເຮັດໄດ້ບາດນີ້ ຂາດກ່ອນ ຂາດກ່ອນແປັບໜຶ່ງ. ໃຜຊິເຮັດ? ພໍ່ເຖົ້າ. ພໍ່ເຖົ້າ. ເອີ ພໍ່ເຖົ້າເຮັດ. ໂອ້ ລາວເຮັດໄດ້ບໍ່? ໄດ້. ໂອ້ ນ້ອງ. ໂດຍ. ອະນາຄົດກ່ອນນາຍ ຕອນນີ້ຍັງບໍ່ແມ່ນເດ້. ກໍຕ້ອງຮຽນຮູ້ແຕ່ວ່າ ເອີ ເອີ ເບິ່ງດູ ໂສ້ລາວຂາດຄັກອີ່ຫຼີນີ້ ເອົາເບິ່ງດູ ເອົາເບິ່ງດູ. ເອີຍ ມັນຂາດ ມັນບໍ່ແມ່ນຂໍ້ຕໍ່ໄດ້. ຂາດແບບນີ້ເລີຍ. ໂດຍ ມັນຊິບໍ່ໄດ້ປ່ຽນໃໝ່ບໍ່ນີ້? ປ່ຽນເທົ່າໃດ? ດຽວ ເບິ່ງກ່ອນ ມີຢູ່ບໍ່? ດຽວຂໍອັນພໍ່ເຖົ້າມາ. ມັນຕ້ອງແລ່ນໃຫ້ລາວແລ່ນໄປຊື້ໃຫ້. ໂດຍ. ຊື້ເອົາໄໝ? ໄປຊື້ມາແລ້ວມາປ່ຽນເນາະ. ເອີ ມາປ່ຽນໃຫ້. ແມ່ນສະເຕີກໍເບິດແລ້ວຈ້າ. ສະເຕີຫາກໍປ່ຽນບາງເດືອນຫຼັງນີ້. ຕົວພໍ່ຄ້ານີ້ ເອີ ເບິ່ງເຊັກຢາງດູ ເຊັກຢາງດູ. ຢາງກໍຍັງ ອໍ ຢາງຫ້ຽນແລ້ວ. ຢາງຫ້ຽນແທ້ ຫ້ຽນແທ້. ພໍປ່ຽນແລ້ວໄດ້. ມັນຊິພະລາດ. ປ່ຽນແຕ່ໂສ້ກ່ອນ. ບໍ່ເດ້ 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 ບໍ່ເດ້. ຮະ ດຽວງົບລາວຍັງບໍ່ ພໍແຄ່ນີ້ກ່ອນລາວ. ເອີ ຫັ້ນ ເຮືອນນ້ອງເພິ່ນແປງລົດນຳ ພີ່ນ້ອງ ແປງແຕ່ລົດຈັກເນາະ. ໂດຍ ແປງລົດໃຫຍ່ເພິ່ນກໍແປງຄືກັນ ເພາະວ່າໄທບ້ານເພິ່ນເອີ້ນໄປຫາ ເພິ່ນແປງ ໂອ້ ຕັ້ງແຕ່ລົດໃຫຍ່. ພໍ່ເຖົ້ານີ້ໄດ໋. ໂດຍ. ປໍ ເກັ່ງເນາະ ເກັ່ງອີ່ຫຼີເນາະ. ລົດຖອກລົດໄຖ. ແມ່ນ ແປງເບິດຄົນໃນບ້ານ. ແຕ່ວ່າບໍ່ໄດ້ເປີດຮ້ານ. ໂອເຄ ໂອເຄ ມີວິຊາ. ມາຕໍ່ລົດແດງເຮົາໜ້ອຍໜຶ່ງ ມັນເປັນຈັ່ງໃດກໍ? ອ້າຍເຫັນຖ່າຍລົງກຸ່ມບໍ່? ເອົາແລ້ວ ເພແລ້ວບໍ່? ຄືຫາກໍອອກ. ງົງເລີຍ ໄປໃສ່ອັນນັ້ນ ດຽວມັນໄດ້ມີກະແຈໄດ້ນີ້ ລົດອ້າຍ ຈັກວ່າອ້າຍໄປຈັກບາດນີ້ ເບິ່ງເດີ. ໂອ້ ເຮີ້ຍ ເອົາລົງກ່ອນ ເອົາລົງກ່ອນ ເຂົ້າໃນພຸ້ນກໍໄດ້ ໄປເຂົ້າໃນພຸ້ນກໍໄດ້ ໄປ ໂອເຄ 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 ໃຫ້ລາວແປງລົດກ່ອນ ນັ່ງຖ້າກ່ອນກໍໄດ້ ເຈົ້າ ເຂົ້າມານັ່ງຖ້າກ່ອນກໍໄດ້ ບໍ່ ເພິ່ນກໍຄົນໃນເຮືອນກັນນີ້ແຫຼະ ມາ ໃຫ້ລາວມາແປງ ໂອເຄ ໂອເຄ ໄດ້ນັ່ງນີ້ບໍ່ ເອົາຕຽງ ຢູ່ໃສກໍໄດ້ ເບິ່ງກ່ອນ ອັນນີ້ເຮືອນນ້ອງເນາະ ນີ້ເຮືອນນ້ອງເບວເພິ່ນ ພີ່ນ້ອງເອີຍ ເປັນ ຈັ່ງໃດ ເອີ້ນຊົງແດ່ເລີ ຊິນັ່ງຢູ່ນອກບໍ່? ແນວໃດກໍໄດ້ນະ ອ້າຍເບິ່ງກ່ອນນະ. ເອົາຊັ້ນ ເອົາແມ່ລຸງເອີຍເນາະ. ປົກກະຕິນ້ອງເຄີຍຫາຜູ້ດຽວຕິ. ມັນຕ້ອງໂຊສັກກະຍະພາບບໍ່? ກໍຢ່າກໍໄດ້ເນາະ. ໂອເຄ ດຽວເຮົາຕັ້ງກ້ອງຢູ່ພີ້. ໂອເຄ ໂອເຄ ເຢີ ໄດ້ຢູ່ ໄດ້ແຫຼະ. ໂອເຄ ແດດບໍ່? ໂອເຄ ເພາະວ່າຢາກເບິ່ງເຮືອນກ່ອນໜ້ອຍໜຶ່ງ. ໂດຍ ໂດຍ ໄດ້. ເຮືອນຢູ່ນຳກັນ ເຮືອນຢູ່ນຳກັນ ລວມຈັກຄົນຢູ່ນຳກັນ? ກະ ສອງຫຼັງ ຫຼັງຕໍ່ໄປເຮືອນຂອງເຂົາ ເຂົາ ແລ້ວນີ້ກະເຮົາ ລູກສາວ ແລ້ວກະແມ່. ໄມ່ ຢູ່ກັນສາມຄົນຫຼັງນີ້ເຮືອນ. ອະນາຄົດເຈົ້າຊິມາຢູ່ພີ້ບໍ່? ກະໜ້າຈະແຫຼະ ໂດຍ ທີແລກຫາກະວ່າລົມກັນນະວ່າຊິໄປຢູ່ເຮືອນເຮົາ ວ່າຢາກໄປຢູ່ພຸ້ນ ແຕ່ວ່າບັດນີ້ພໍ່ເພິ່ນເສຍ ມັນກະເລີຍຈຳເປັນລະ ບໍ່ມີຄົນຢູ່ນຳ ຜູ້ຊາຍເດ້. ແມ່ນ ຜູ້ຊາຍເບິດເຮືອນກໍມີແຕ່ພໍ່ເຖົ້າ. ທາງນ້ອງເບວເພິ່ນໄປພຸ້ນອີກ ກະຊິຢູ່ກັນສອງແມ່ລູກ ບາດມັນກະຄືຊິເປັນໄປບໍ່ໄດ້. ຕອນນີ້ ກະໜ້າຈະໄດ້ມາ ສາມຄົນຢູ່ນຳກັນ. ໂດຍ ສາມຄົນ. ມີເຈົ້າ ແລ້ວກະນ້ອງສາວ ແລ້ວກະແມ່ ແລ້ວກະແມ່ ແລ້ວກະເອົາຫຼານມາຢູ່ອີກຜູ້ໜຶ່ງ ເປັນຫຼານສາວ ລູກຂອງລຸງ ມາຢູ່ຊົ່ວຄາວ ນຳໄປຊື່. ແມ່ນ. ໂອເຄ ໂອເຄ ຫາກະມາຢູ່ຫວ່າງຊ່ວງພໍ່ເສຍນີ້ນະ. ແມ່ນ ຢູ່ຊົ່ວຄາວ. ຫຼັກໆກໍຄືສາມແມ່ລູກ. ແມ່ເຖົ້າລາວກໍຢູ່ເຮືອນຫຼັງຕ່າງຫາກເນາະ. ໂດຍ ຕໍ່ກັນຢູ່ພຸ້ນ. ພັດໄຊມາຢູ່ກໍແມ່ນສີ່ ໂດຍ ບີ້ມາຢູ່ກໍເປັນຫ້າ. ເອົ້າ ນີ້ກໍຍັງວ່າຢູ່ ບີ້ໂບ ເບວບີ້ນະ. ອັນຊື່ໂບບໍ່ນ້ອງສາວ? ໂດຍ ໂບ ບີ້ໂບ. ໂອ້ຍ ອັນນີ້ກໍບີ້ເບວ ບີ້ເບວ. ແຕ່ຕ້ອງເຂົ້າພຸ້ນ ເບິ່ງລາວເຂົ້າຄົນງ່າຍຢູ່ເດີ. ປ້ອນນຳລາວໂລດ. ໄດ້ແລ້ວ ມື້ນີ້ກໍຖືວ່າໄດ້ຄະແນນຫຼາຍເຕີບ. ໄດ້ເຮັດແລ້ວ ໄດ້ເຮັດແລ້ວ ໄດ້ເຮັດແລ້ວ. ເຮົາເບິ່ງທາງໃນບໍ່? ອ້າຍຫານີ້ ຫາໃນບັດນີ້ ຫາເປັນຕາກ້ອງໃຫ້ນີ້. ຢາກເບິ່ງໜ້ອຍໜຶ່ງຢູ່ ເພາະວ່າຍັງ ໂດຍ ໂດຍ FC ອາດຈະຍັງບໍ່ທັນເຄີຍເຫັນຫັ້ນນະ. ຍັງ ມາເບິ່ງລອບໆນີ້ກໍໄດ້. ຍັງບໍ່ທັນແລ້ວເນາະ. ຍັງບໍ່ແລ້ວອ້າຍ. ທາງໜ້າ ເພິ່ນວ່າອັນນັ້ນກໍ ເອົາໜ້າໄວ້ກ່ອນ. ແຕ່ງແຕ່ໜ້າຜາກ ແຕ່ລະຄົນ ແຕ່ງແຕ່ໜ້າຜາກ. ໂອ້ ເບິ່ງຄົນກາຍທາງເບິ່ງເພີນໆເລີຍແບບວ່າ ແລ້ວແລ້ວ ເຮືອນໂບກແລ້ວແລ້ວ. ເສຍຫຍັງກໍໄດ້ ຢ່າເສຍໜ້າ ເພິ່ນວ່າ. ເອົາໜ້າໄວ້ກ່ອນ ໂບກທາງໜ້າກ່ອນ. ປະຕູປ່ອງອຽງ ອັນນີ້ຍັງບໍ່ທັນໂບກນີ້. ໂດຍ. ປະຕູຫຼັງຄາມັນອັນນັ້ນເນາະ ເປັນກະເບື້ອງ. ຫຼາຍປີເຕີບແລ້ວ. ໜັກເຕີບແລ້ວ ເບິ່ງສີມັນກະພໍຮູ້ແລ້ວ. ດຽວກໍໄດ້ປ່ຽນແລ້ວ ດຽວກໍລຸ ດຽວກໍທະລຸ. ໂດຍ ຕົວນັ້ນເຮັດໃໝ່ ຕົວນີ້ເກາະອອກມາ ຕົວນີ້ເກາະອອກມາ. ອອກມາໜ້ອຍໜຶ່ງ. ເອົາເລີຍ ມາ. ໂອ້ຍເວີຍ ມັນເປັນ ອັນນີ້ເຂົາເຈົ້າເວົ້າແນວໃດວະ? ຂອງແຕ່ງ. ເວົ້າແນວໃດ ຢູ່ ຂໍຄິດກ່ອນ. ອັນຫຍັງວະ ຊ້າງເຜືອກໃນປ່າບໍ່? ບໍ່ແມ່ນບໍ່ ມັນ ເອົາທາງຫຼັງແລ້ວມັນມີເດ້ ຜ້າຂີ້ລິ້ວຫ້ອຍ. ພີ່ນ້ອງ ນຶກພາບໄລ່ມານີ້ພີ່ນ້ອງເອີຍ ມັນຊິສະພາບໂຊມໆມານີ້ ເລາະໆມານີ້ນະ ນີ້ມາຮອດທາງຫຼັງນີ້ ເຫັນບໍ່ນີ້ ນີ້ມາ ມີກະຈົກພ້ອມ ມີແອພ້ອມ. ຕົວນີ້ນີ້ເປັນຫ້ອງເຮັດໃໝ່. ແມ່ນ ກໍອອກມາໃໝ່. ວ່າຫ້ອງທາງສາວເບວເພິ່ນເດ້ ແອກໍຫາກໍໃສ່ຍັງບໍ່ຮອດອັນເດືອນຊ້ຳ 2 ເດືອນນີ້ແຫຼະ. ເບິ່ງກໍຮູ້ແລ້ວນີ້. ຢ່າໄປຈັບໄດ້. ໂອ້ຍ ໂຈ້ຍ ຍັງໃໝ່ຢູ່. ໂດຍ. ຫ້ອງນີ້ກໍຍັງເຮັດບໍ່ຮອດປີຊ້ຳ ຫ້ອງນີ້ກໍ ເບິ່ງຈາກນີ້ຍັງບໍ່ໄດ້ຍ້າຍ ຍັງບໍ່ໄດ້ອັນຍິງຊ້ຳ. ບໍ່ ຄວາມໝາຍເຮົາພໍມີເງິນແດ່ກະຢາກນອນຫ້ອງແອແດ່ເນາະ ໃຫ້ມັນເຢັນໆແດ່ ກິ ເພາະມັນກະມັນໝື່ນກວ່າບາດໜຶ່ງຕິ ນີ້ກໍໄດ້. ແມ່ນ. ແມ່ນ. ໝື່ນປາຍ. ພີ່ໄດ້ເຮີ້ຍ ເປັນແນວໃດ? ຄົກໆ ແດ່ເດີອ້າຍ. ອັນນີ້ກໍໂປະແຕ່ຢູ່ນີ້ ພີ່ກໍບໍ່ໄດ້ ໂອ້ຍ ຕົວະແຮງອັນນີ້. ງານແຕ່ງເດ້. ຄ່ອຍໆ ໂປະໄປເລີຍ ໜ້ອຍເດ້. ເຮືອນແຕ່ງຊະ. ໂດຍ. ອັນນີ້ນະເຮືອນແຕ່ງ ເຮືອນແຕ່ງ. ຄັນວ່າຢູ່ທາງໜ້າໄຄຢູ່ເດ້ເນາະ. ແມ່ນ. ພໍໄດ້ແບບ ພໍໄດ້ອວດເຂົາເຈົ້າຫັ້ນນະ. ຍັງປິດບໍ່ເບິດຊັ້ນນະ. ອັນນັ້ນກໍໃສ່ ຍັງເປັນຢູ່ ບາບີໄວ້ລອຍເຂົ້າ. ໂອ້ ໄດ້ການ ໝູນຫົວ ໝູນຫົວ. ບໍ່ເປັນງານຄື ໂອ້ ລຸງກໍເປັນງານອີ່ຫຼີຕິ. ຂ້ອຍບໍ່ໄດ້ເຮັດດອກ ຂ້ອຍກໍເຫັນອັນນີ້ຢູ່ແລ້ວ. ບໍ່ແມ່ນເຈົ້າລອຍເຂົ້າມາກ່ອນບໍ່? ໂອເຄ ໂອເຄ ພີ່ນ້ອງເອີຍ. ເດ້ ນ້າສາວ. ໂອເຄ ແລ້ວເຮົາຈັ່ງຄຸຍກັນ. ສະບາຍດີ. ມາແຕ່ໃສນ້ຳຄິງ? ມາແຕ່ໃສ? ມາແຕ່ເຮືອນສາວກຸ້ງ. ສາວກຸ້ງ. ເອີ ໂອ້ ຜູ້ງາມແທ້. ເອີ ຫຼານສາວ ອັນນີ້ກະ ມີແຕ່ຜູ້ຍິງຢູ່ເຮືອນກະ. ຜົມໜ້າມ້າ. ຊື່ຫຍັງລູກ? ນ້ຳຄິງ. ຊື່ນ້ຳຄິງ. ນ້ຳຄິງ ນ້ຳຄິງ. ໂດຍ. ໂອ້ ຢູ່ໃສໝ່ອງເພິ່ນຢູ່? ອັນໃດ? ໝ່ອງເພິ່ນຢູ່ ນີ້ເລີຍ ຫຼັງນີ້ເລີຍ. ຢູ່ນຳກັນນີ້ບໍ່? ໂດຍ. ເອີ ລູກສາວຫຼ້າຜູ້ນີ້ແຫຼະ ຜູ້ທີ່ອັນນັ້ນ. ເອີ. ໂອ້ ໄດ້ຜົວໄທ ຄົນໄທນັ້ນແຫຼະ. ເຮັດໂຮງງານບໍ່? ໂດຍ ເຮັດໂຮງງານ. ເອີ ເບິ່ງໃນກ້ອງລາວຄືໂຕໃຫຍ່ເນາະ ຄືຜູ້ໃຫຍ່ຫັ້ນນະ. ໂຕນ້ອຍ. ເບິ່ງມັນຄືມາ ຄືຜູ້ນ້ອຍ. ເຫັນ ເບິ່ງຄລິບນ້ອງເພິ່ນຫັ້ນນະ. ໂດຍ. ເຫັນຢູ່ ເບິ່ງຄລິບເຈົ້າຢູ່. ໂດຍ. ດຽວລຸງຊິມາຄຸຍນຳເດີ ໄປກ່ອນ. ດຽວຄຸຍວຽກນຳເອື້ອຍເບວກ່ອນ. ໂດຍ. ດຽວຊິມາຄຸຍນຳ. ໄປ ມາພີ່ເຮົາ ປະມານນີ້ກ່ອນ. ບໍ່ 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 ຂ້າງໃນ. ຢ້ານວ່າມັນເປັນສ່ວນໂຕບໍ່ ຫຼືຈັ່ງໃດ? ບໍ່ ໄດ້ຢູ່ອ້າຍ. ວ່າໃສ່ເຂົ້າຄືເຂົ້າ. ໄດ້ມີເຊີໄພກວ່ານີ້. ມີເຊີໄພ ເອີ ໄປໃສ່ເຂົ້າຄືເຂົ້າ. ອັນນີ້ແຄ່ເລີ່ມຕົ້ນ. ຢ້ານວ່າມັນ ອັນນັ້ນນ້ອງເພິ່ນຫັ້ນນະ. ເຊີນ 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 ເຊີນ. ໄດ້ຢູ່. ໄດ້ຢູ່ ຫົກເລັກນ້ອຍ. ຂ້າງໃນກໍປະມານນີ້. ເອີ ໄຄຢູ່. ຍັງບໍ່ໄດ້ແຕ່ງ. ປູກະໂລແລ້ວ ບີເອີຍ. ກະໂລຄົນລະສີເດ້ ເອີ ຄົນລະລາຍ. ອັນນີ້ກໍຫາກະປູ. ເຮັດຄົນລະເທື່ອນະ. ຍັງບໍ່ທັນແລ້ວຊ້ຳນະ ພໍ່ເພິ່ນເສຍກ່ອນ. ເອີ. ບໍ່ມີຄົນສານຕໍ່ບາດ. ໂອ້ຍ ຊ້ອນເງິນໜ້ອຍກໍໄດ້ນີ້ນະ. ນີ້ ບີມາສານຕໍ່ເດີ ເດີ. ເປັນບໍ່ນ້ອງເອີຍ? ຮະ? ເປັນຢູ່ບໍ່? ບີຢ່າງດຽວ ຂະยี້ຢ່າງດຽວເລີຍ ຂະยี້ເຈົ້າຢ່າງດຽວ. ໂອເຄ ເອີ ໂອ້ ກໍສະອາດສະອ້ານ. ໂດຍ. ມັນແຫຼະ. ໃຜນີ້? ໃຫ້ເດົາ. ຮະ? ແມ່ນໃຜ? ໃຫ້ເດົາ. ໃຫ້ເດົາບໍ່? ກໍນ້ອງເພິ່ນນີ້ຕິ. ແມ່ນເນາະ. ແມ່ນ ແມ່ນ ນ້ອງສາວ ຂຶ້ນ ມ.1 ໃໝ່ໆ ຕອນນະ. ເອີ. ອັນນີ້ແຫຼະຂ້ອຍ ອັນນີ້ກໍຕອນຂຶ້ນ ມ.1 ໃໝ່ໆ. ເອົາຫຍັງນະ ໄປນີ້ເລີຍ. ໂອ້ຍ ນ້ອງໂບມາກ່ອນ ນ້ອງໂບມາກ່ອນ. ໂດຍ ໂດຍ. ເອີ ເອີ ຊຸມເຈົ້ານອນຢູ່ຫ້ອງພຸ້ນບໍ່? ຢູ່ໃນພຸ້ນ. ເຮົານອນຢູ່ຫ້ອງນັ້ນ ໂຕນີ້ເປັນຫ້ອງແມ່ເຮົາກັບພໍ່ເຮົາ. ເຈົ້ານອນກັບນ້ອງ? ນ້ອງກໍນອນຢູ່ນີ້ນະ ແລ້ວບັດນີ້ແຮມພໍ່ກັບແມ່ອອກມານອນນອກ ບັດນີ້ແຫຼະໃຫ້ນ້ອງໄປນອນຢູ່ຫ້ອງນີ້ແທນ ບັດນີ້ນອນຜູ້ລະຫ້ອງເລີຍບັດນີ້. ພໍ່ແມ່ນອນຢູ່ນອກພີ້? ໂດຍ. ເພິ່ນມັກນອນນອກເດ້ ມັນອຶດອັດຢູ່ໃນຫ້ອງເພິ່ນວ່າ. ໂອເຄ ເປັນເຮືອນແບບຈັກຊິເວົ້າແນວໃດພີ່ນ້ອງ ມັນມີຫຼາຍ ຫຼາຍແບບ ຫຼາຍອັນມາຈັບໃສ່ກັນຫັ້ນນະ. ທາງນີ້ເປັນໄມ້ ອັນນີ້ເປັນໄມ້ມາອັດ ທາງນັ້ນເປັນເພດານທາງຫຼັງຫັ້ນນະ. ເປັນອັນນີ້ ມາອັດ ຢິບຊັບ ໃສ່ກັນແລ້ວມັນ ນີ້ກໍເປັນກະເບື້ອງ ອັນນັ້ນເປັນສັງກະສີ. ເອີ ເນາະ ໂອ້ ແບບວ່າຫຼາຍສູນລວມມາຢູ່ນຳກັນອີ່ຫຼີເນາະ. ເອີ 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 ຄ້າຍໆແບບລົດແຍກອາໄຫຼ່ ມັນຈັບມາປະກອບແລ້ວເນາະ. ເອີ ຄົນລະຊິ້ນ ຄົນລະຊິ້ນ ຄົນລະສ່ວນ. ອີຊູບໍ່? ແບບດຽວກັບລົດນິວເຫັນບໍ່? ກະບະ ແບບນັ້ນໂລດ. ວີໂກ້ກັບອີຊູ ເອີ ແບບນັ້ນໂລດ ເພິ່ນມາແຕ່ງໃສ່ກັນ. ເພາະວ່າເຮືອນນີ້ກໍຄ່ອຍໆ ແບບວ່າທະຍອຍເຮັດຫັ້ນນະ ມີງົບກໍເຮັດ ມີງົບກໍເຮັດ ໂດຍ ຫັ້ນນະ ໂດຍ ບໍ່ໄດ້ເຮັດບາດດຽວ. ບາງທີເຮົາຊື້ເຮົາປູແລ້ວກະໂລນີ້ເງິນເບິດ. ແມ່ນ. ຊິໄປຊື້ລາຍເກົ່ານີ້ບໍ່ມີຂາຍແລ້ວຊີ້ນະ. ແມ່ນອ້າຍ. ຕ້ອງເອົາລາຍໃໝ່ ພໍຮູ້ຢູ່ ມັນເຮົາບໍ່ມີເງິນເດ້. ໂດຍ. ພີ່ນ້ອງເອີຍ ໄປ ກໍປະມານນີ້ແຫຼະ ບໍ່ຢາກອັນນີ້ ນີ້ຫຼາຍ ອັນນີ້ຕູ້ເຢັນເນາະ. ໂດຍ. ຕູ້ເຢັນນີ້ກໍມູນໄດ້ນີ້ຫະ ບໍ່ໄດ້ຊື້ຕໍ່ໄດ້ນີ້ ມູນພໍ່ເຖົ້າແມ່ເຖົ້າສົ່ງຕໍ່ອີກ. ໄອ້ເບິ່ງກໍຮູ້ແລ້ວວ່າດົນຫຼືນີ້ນະ ວ່າເຮົາເບິ່ງນີ້ຈັກເລີຍ ໃນຕຳນານ ຮິຕາຊິ ເຫິງ ເຫິງແຮງນະ ຈົນຊິບໍ່ມີສີລະ ພີ່ນ້ອງເອີຍເນາະ. ລຸ້ນເອົາອັນນີ້ພັນເອົາກໍຖືກແລ້ວ. ກະ ແຕ່ມັນກໍທົນສົມຄວນຢູ່ເດ້ນີ້ເນາະ. ແມ່ນ ບໍ່ແມ່ນ 10 ກວ່າປີ ຫຼັກ 10 ປີບໍ່ຢູ່ແລ້ວນີ້ນະ. ປະມານນັ້ນ 10 ບວກ ບໍ່ຢູ່ແລ້ວ. ທຸກຄົນຮັກສາ. ໂດຍ. ເຄິ່ງໜຶ່ງເປັນສັງກະສີ ຝັ່ງໜຶ່ງເປັນກະເບື້ອງ. ໄດ້ຢູ່ບໍ່? ມາຢູ່ໄດ້ບໍ່? ໄດ້ຢູ່. ໂອເຄ ເອົາຢ່າງດຽວພຸ້ນນີ້. ໂອເຄ ມາ ເຮົາມາຄຸຍກັນຢູ່ນອກພີ້ບັດນີ້. ພີ່ນ້ອງເອີຍ ກະສະອາດສະອ້ານ ເຮືອນນ້ອງເພິ່ນກະໜ້າຢູ່ ແຕ່ວ່າມັນກະຕາມອາຍຸການ ມັນກະ ມັນດົນແລ້ວເດ້ ຫຼາຍປີແລ້ວເດ້. ເຂົ້າໃຈຢູ່ດອກ. ແມ່ນຫຍັງອັນນີ້? ແມ່ນຫຍັງນີ້ເນາະ? ອັນນັ້ນເດ້. ນັ່ງຢູ່ຫັ້ນລະ ນັ່ງຢູ່ແລ້ວ ຊິເຮັດວຽກ. ດິນຈີ່. ເບກ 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 ແບບວ່າ ໄດ້ວ່າເພິ່ນເວົ້າ ບໍ່ໄດ້ເວົ້າບໍ່? ຄ້າຍໆ ແບບວ່າດິນຈີ່ຫັ້ນນະ ດິນຈີ່ສະໄໝແຕ່ກີ້ ຄ້າຍໆ ເພິ່ນເອົາມາເອ້ເສົາໄປຈັ່ງຫັ້ນນະ. ໂອ້ ຄັນຊິແມ່ນໄດ໋ ຍັງມີ ແມ່ນ ກໍ ແຕ່ດຽວນີ້ບໍ່ຄ່ອຍເຫັນເດ້ນີ້ນະ. ໄດ້ຍິນແຕ່ເພິ່ນເວົ້າ ນີ້ກໍໄປຄົ້ນຂໍເອົາບໍ່? ເດີ ບອບບີ້ ໃຈເດີ. ປ້າ. ໂດຍ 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 ອ່ະ ໂດຍ ໂດຍ ຂອບໃຈເນາະ ຂອບໃຈ. ໃຈເນາະ. ເອົານ້ຳມາໃຫ້ ແມ່ນບໍ່ອ້າຍ? ໂອເຄ ຍັງມີໃຫ້ເຫັນຢູ່ ຢູ່ນີ້ກໍໄດ້. ໂດຍ. ສະໄໝແຕ່ກີ້ດິນຈີ່ນີ້ນະ. ໄປ ເຮັດກຳແພງບໍ່? ໂດຍ ເສົາເຮັດກຳແພງຕົວນີ້ຫະ. ຊື້ແຕ່ເສົາມາ ທີແລກພໍ່ເພິ່ນວ່າຊິໃຫ້ພໍ່ເພິ່ນເຮັດອັນແປງຮົ້ວໃໝ່ເບິດ. ແມ່ນ. ແຕ່ບັດນີ້ມັນເປັນແນວນີ້ແລ້ວ ມັນກໍເລີຍແບບທຸກຢ່າງປ່ຽນໄປເບິດ. ເຂົ້າໃຈ. ບໍ່ມີຄົນເຮັດແລ້ວບັດນີ້. ແມ່ນ. ຄືເຮົາກະຊິມາເຮັດກະບໍ່ເປັນນັ້ນແຫຼະ ເວົ້າງ່າຍໆ ກໍແຕ່ວ່າພໍຊ່ອຍຫາໄດ້. ລາວເປັນຊ່າງ ແຕ່ມັນບໍ່ມີເວລາຊິມາເຮັດ. ຄືບໍ່ເຖົ້າ ເພິ່ນເຖົ້າແລ້ວກໍເຮັດບໍ່ໄດ້. ນີ້ກໍເລີ່ມບໍ່ໄຫວແລ້ວ. ອັນດິນນະມີຄ່ານີ້ບໍ່? ຄ່າຫົວນີ້ບໍ່? ພຸ້ນ ໄອ້ສຸດພຸ້ນ ແຫຼມໆ ໄປນັ້ນເນາະ. ໂດຍ. ຍາວ ຍາວ ໄປ ດິນຍາວ. ແຕ່ວ່າກໍແປະທາງຄັກຢູ່ ເພື່ອນ້ອງເພິ່ນກໍ ແຕ່ວ່າເສຍແຕ່ມັນຫອມໜ້ອຍໜຶ່ງ. ແມ່ນ. ຫອມຈັກໜ້ອຍ ກໍໄດ້ຍາວຫັ້ນແຫຼະ ຄືວ່າ. ດິນເບື້ອງນັ້ນກໍເປັນດິນເຮົາຄືກັນ ທີ່ເປັນຟາກທາງ ແຕ່ວ່າພໍ່ເຖົ້າເພິ່ນຈົ່ງໄວ້ໃຫ້ຄົນທ່ຽວເຂົ້າ. ໂອ້ ແມ່ນ ເພາະວ່າມັນຈະມີເຮືອນຫຼັງໜຶ່ງທີ່ແບບວ່າຕ້ອງທ່ຽວທາງນີ້ຫັ້ນນະ. ມັນ ຖ້າວ່າເຮັດຕັນໄວ້ ເພິ່ນກໍຈະໄດ້ຂີ່ລົດອ້ອມໄປເບື້ອງນັ້ນ ມາເຂົ້າເຮືອນເພິ່ນເບື້ອງນີ້ ເພິ່ນກໍເລີຍຈົ່ງໄວ້ໃຫ້ຄົນໄດ້ທ່ຽວ. ໂອເຄ ພີ່ນ້ອງ ມາຕໍ່ລົດເຮົາໜ້ອຍໜຶ່ງ. ຍັງບໍ່ຈົບ. ເປັນ ບໍ່ ເກືອບລືມແລ້ວໄດ໋ກີ້ນີ້ ເພາະວ່າມັນຂັດເດ້. ວ່າດອກເຮີ້ຍ ອາຍເດ້ ລົດອ້າຍອາຍເດ້ນີ້ນະ. ເຮັດເບິ່ງດູ ຫາໄມ້ເບິ່ງດູ. ອັນມີການຂະໂມຍຢູ່ແລ້ວນີ້ນະເນາະ ມີສຽງອີກ ແຕ່ວ່າມັນຍັງບໍ່ໄດ້ ຊ່າງກໍບໍ່ຮູ້ວ່າມັນເປັນຫຍັງ ໄປໃສ່ ຕິດຕັ້ງບໍ່ແລ້ວຫວາ? ໜ້າຈະຍັງບໍ່ແລ້ວ. ມີແຕ່ສະຕາດເນາະ ສະຕາດໃນຣີໂມດ. ຄັນຄົນແກະມັນດັງໂລດແມ່ນບໍ່? ແມ່ນ ມັນຊິດັງໂລດ. ຢ້ານສາຍໄຟມັນຫຼຸດບໍ່ ຈັກ ຜູ້ໝາຍຄັນຄົນອື່ນ ຄັນຄົນຊູ ໜ້ອຍໜຶ່ງກໍແບບດັງເລີຍ. ໃກ້ບໍ່ໄດ້ເດ້ຊັ້ນເນາະ. ລັກຍາກນະ ລັກຍາກ. ອັນນີ້ສົມມຸດວ່າໄປຫຼິ້ນບຸນ ໄປຫຼິ້ນບຸນ ໄປຫຼິ້ນບຸນແລ້ວຫາລົດບໍ່ເຫັນ ແບບວ່າເຮົາໄປຝາກເພິ່ນ ເພິ່ນຊຸກໄປບ່ອນອື່ນນະ. ໂດຍ ໂດຍ. ບີບຕົວນີ້ ຫາລົດ ຫາລົດ. ໂອ້ ຄ້າຍໆ PCX ຫັ້ນນະ. ໂດຍ ໂດຍ ໂດຍ. ແຕ່ວ່າ PCX ຫັ້ນມັນບໍ່ມີຕົວນີ້ ຈຸດເດັ່ນມັນຢູ່ນີ້ນີ້. ໂອ້ໂຫ ລ້ຳເກີນ. ສະຕາດດ້ວຍມື ລົດບໍລີຍັງເຮັດບໍ່ໄດ້ນະ. ພີ່ນ້ອງເອີຍ. ມັກຕົວນີ້ແຫຼະ ກັບມັນນັ້ນກັນຂະໂມຍເດ້ ເວລາອັນນັ້ນກັນໄວ້. ໄປຕົກແຕ່ງຕື່ມເອົາ. ໂດຍ. ປິດກໍຢູ່ໃນນີ້ເລີຍ. ແມ່ນ. ປາດ ສົມມຸດວ່າຄັນແນວວ່າຄົນນັ້ນເອົາກະແຈຜີ ຫຼືວ່າກະແຈໂຈນຈັ່ງຫັ້ນນະ. ໂດຍ ໂດຍ ໂດຍ. ກະແຈມັນເອງນີ້ກະສຽບເຂົ້ານີ້ມັນກະຊິດັງໂລດ. ເອົາເລີຍ. ບໍ່ໄດ້ ບໍ່ເອົາດອກ ໄປເດ້ ແສບຫູ ແສບຫູເດ້. ແຕ່ກໍສະຕາດບໍ່ໄດ້ ສະຕາດນີ້ໄດ້ ແຕ່ວ່າບໍ່ຕິດ ບໍ່ຕິດ. ໂອ້ຍ ລ້ຳອີ່ຫຼີ. ອໍ ອາໄສຣີໂມດເອົາ ອາໄສຣີໂມດຢ່າງດຽວຕອນນີ້ນະ. ແມ່ນໆ. ຣີໂມດລົດຈັກ. ຖ້າຣີໂມດຕາຍກໍຈັ່ງວ່າກັນ. ມັນມີສອງອັນ ຣີໂມດມີສອງອັນ. ໂອເຄ ໂອເຄ ກະຄວາມໝາຍນ້ອງເພິ່ນກະ ມັນກະໂຍງມາເຖິງການຮັກສາລົດນັ້ນແຫຼະ. ຮັກສາລົດ ການດູແລລົດ ຢ້ານຂະໂມຍເດ້. ແມ່ນ. ກໍໄປຕົກແຕ່ງຕື່ມໃສ່. ມັນເຄີຍເສຍເດ້ຄັນໜຶ່ງ ກໍເລີຍວ່າຢ້ານມັນປະຫວັດສາດສຳຮອງ. ເວບນີ້ແຫຼະ ອັນ 110 ນີ້ແຫຼະ ແຕ່ວ່າເປັນປີ 23 ປີ 23 ເສຍມາກ່ອນ ໃຄແຕ່ວ່າໄດ້ຄືນເທົ່ານັ້ນກໍໄດ້. ນີ້ກໍບາບີແລ້ວ ເພິ່ນວ່າແນະນຳໃຫ້ໄປໃສ່. ເຈົ້າໃສ່ບໍ່ລົດເຈົ້ານະ? ບໍ່ໃສ່. ຄົນແນະນຳບໍ່ໃສ່. ມັນເກົ່າແລ້ວລົດ. ຄັນໄດ້ລົດໃໝ່ຈັ່ງວ່າກັນ. ເອົາໃສ່ໄດ້. ອັນນີ້ມັນຢູ່ໃນເປົ້າໝາຍເດ້ອ້າຍ. ໂອເຄ ກະໄດ້ມາໃໝ່ໆໝາດໆ ມື້ວານນີ້ພີ່ນ້ອງເອີຍເນາະ. ໂອເຄລະ ບໍ່ມີຫຍັງຫຼາຍກ່ຽວກັບລົດ ມາ ເຮົາມານັ່ງຢູ່ພີ້ບັດນີ້. ໂອເຄ ໄດ້ລະ ມາ ພີ່ນ້ອງ ໃຫ້ນ້ອງບີມານັ່ງນຳກັນ. ແດດ. ນັ້ນມາແຕ່ຜູ້ສາວກັນເນາະ. ຈັ່ງວ່າ ຢ້ານເພິ່ນແວ່ຊື້ຫັ້ນຊື້ນີ້ຂອງເພິ່ນ. ແມ່ນ ຢ້ານແມ່ນ. ໂອເຄ. ແມ່ນ ຈະໄປວຽກບໍ່? ແມ່ນ ແມ່ໄປວຽກ ເຂົ້າກະກາງຄືນ. ເອົາ ເຮັດວຽກຢູ່ລາວກະຕິ? ເຮັດຢູ່ ໂຮງງານຢາສູບເດ້ ຟັນໃບຢາ. ຊ່ວງນີ້ເຮັດກະເດິກບໍ່? ແມ່ນ ກະເດິກ ເຂົ້າ 3 ໂມງ ເລີກ 11 ໂມງ. ກໍເວົ້າງ່າຍໆ ກໍຢູ່ກັນສອງພີ່ນ້ອງ. ແມ່ນ. ເພາະວ່າແມ່ກໍໄປຫາເງິນເດ້ ເຮັດວຽກ ທ່ຽງຄືນມາກໍໄດ້. ປາດໂທ້ ສູ້ຊີວິດນະ ໃຜກໍພໍໃຜພໍມັນເນາະ. ໂດຍ. ພໍ່ເຖົ້າຫັ້ນກໍອາຍຸຫຼາຍແລ້ວ ເບິ່ງລາວກໍຍັງແປງລົດຕັບໆຢູ່. ໂດຍ. 70 ປາຍ 80. ເພິ່ນຄົນແຂງແຮງພໍ່ເຖົ້າ. ໂດຍ ໂດຍ. ກໍອັນນີ້ເປັນເຮືອນຂອງນ້ອງເບວເພິ່ນ ພີ່ນ້ອງເນາະ. ພີ່ນ້ອງອາດຈະບໍ່ຮູ້ຈັກ ຫຼາຍຄົນອາດຈະຍັງບໍ່ທັນຮູ້ຈັກ ອາດຈະເຫັນພາບທີ່ບອລລີໄປມອບລົດຈັກອີ່ຫຍັງໃຫ້ ອາດຈະເຫັນນ້ອງເພິ່ນຢູ່ໃນເຮືອນນ້ອງນ້ອຍ ແລ້ວກະບອລລີຍັງບໍ່ມີໂອກາດໄດ້ມາຖ່າຍໃຫ້ເບິ່ງຈັກເທື່ອ ແລ້ວກະມື້ນີ້ມີໂອກາດມາຫາທາງນ້ອງເພິ່ນສອງຄົນພີ່ນ້ອງ. ແຕ່ວ່ານ້ອງພັດໄຊກະຍັງບໍ່ທັນໄດ້ແຕ່ງງານ ກະມີແຕ່ຕອນເຊົ້າມາຮັບ ຕອນແລງມາສົ່ງເນາະ. ແມ່ນ. ນ້ອງເພິ່ນກໍຢູ່ເຮືອນເພິ່ນຕ່າງຫາກນະ. ກໍໄປໆມາໆ ຄັນວ່າແຕ່ງງານແລ້ວກໍຄືຊິໄດ້ມາຢູ່ນຳກັນ. ແລະ ມື້ອື່ນຄືວ່າເຈົ້າຊິເດີນທາງບໍ່? ໄປ ແມ່ນ ທີແລກຄັບວ່າແມ່ເພິ່ນວ່າຊິເດີນທາງມື້ອື່ນ ແຕ່ວ່າຕຽມເຄື່ອງຕຽມຂອງໄປແລ້ວ ບັດນີ້ເພິ່ນ ທາງຜູ້ທີ່ເພິ່ນຊິພາໄປເພິ່ນຄາວຽກອີກ ເພິ່ນເລີຍປ່ຽນເປັນມື້ວັນຈັນຄືເກົ່າ. ວັນຈັນຕອນເຊົ້າ ທີແລກວ່າມື້ອື່ນຕອນແລງເດີນທາງ ໃຫ້ມື້ອື່ນ ໃຫ້ຮອດອັນຂອນແກ່ນເລີຍຫັ້ນນະ ແບບຕອນເຊົ້າມາ ຕື່ນມາແລ້ວໃຫ້ໄປກວດຫັ້ນນະ ທີແລກ. ໄປສີນະຄະລິນຫັ້ນລະຫວາ? ເຮົາກໍບໍ່ຮູ້ອ້າຍ ເພາະວ່າເພິ່ນວ່າໂຮງໝໍລັດ ຮູ້ແຕ່ວ່າໂຮງໝໍລັດ ເຮົາກໍ ກໍຫັ້ນແຫຼະ ໂຮງໝໍລັດຂອນແກ່ນເພິ່ນວ່າ ເຮົາກໍບໍ່ຮູ້ວ່າສີນະຄະລິນ ຫຼືວ່າໂຮງໝໍ ອັນນັ້ນແຫຼະ ຈຸດສູນໃຫຍ່ມັນຢູ່ ຄັນວ່າຢູ່ຫັ້ນໃດ ລັດກໍຢູ່ຫັ້ນ ມີທັງລັດ ມີທັງອີ່ຫຍັງລວມຢູ່ຫັ້ນເບິດເລີຍ. ໝ່ອງອ້າຍຕຽງພາຄົນໄປຮັກສາຫັ້ນແຫຼະ. ແມ່ນ. ຄັນວ່າຂອນແກ່ນນະ ໝ່ອງນັ້ນແຫຼະ ຈະຢູ່ນັ້ນແຫຼະ. ໃຫຍ່ສຸດແຫຼະໂຮງບານໃນຫັ້ນ. ໂດຍ ມື້ນີ້ກໍເລີຍວ່າພາກັນມ້ຽນເຮືອນມ້ຽນຫຍັງ ຢ້ານແມ່ເພິ່ນສົມມຸດວ່າໄດ້ໄປປາດມາແລ້ວມັນຊິບໍ່ມີຄົນມ້ຽນ. ເພິ່ນເປັນຫຍັງເກາະ? ເປັນ ໄປກວດລ່າສຸດນະ ເພິ່ນເວົ້າວ່າເປັນຖົງນ້ຳຕິດລຳໄສ້ວ່າຊັ້ນ. ໂດຍ ໂດຍ. ແລ້ວບາດນີ້ຖ້າຫາກວ່າບໍ່ປາດ ມັນຊິຢ້ານມັນແຕກ ເວົ້າຂໍໂທດນຳ ສົມມຸດວ່າມັນແຕກເປັນນ້ຳນີ້ກໍຊິອາດຊິບໍ່ເປັນຫຍັງ ແຕ່ວ່າຢ້ານມັນແຕກເປັນເລືອດ ແລ້ວມັນສ່ຽງຫັ້ນນະ ຢ້ານມັນຊິເປັນໜັກກວ່າເກົ່າ. ແລ້ວນີ້ກໍສົມມຸດວ່າເພິ່ນໄດ້ປາດນີ້ເປັນຄັ້ງທີສາມ ຄັ້ງທີສາມ ເພາະວ່າຢູ່ລາວນີ້ກໍເພິ່ນເຮັດບໍ່ໄດ້ແລ້ວ. ເພິ່ນເລີຍວ່າແນະນຳໃຫ້ໄປຂອນແກ່ນ ວ່າອັນນັ້ນ. ໂອເຄ ໂອເຄ ຫຼາຍຢ່າງເນາະ ຄືນ້ອງເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍ ແມ່ກໍຊິຜ່າຕັດ ແລ້ວກໍອີ່ຫຍັງຫຼາຍໆຢ່າງ ຄືໄດ້ຄຸຍໄປໃນຄລິບກ່ອນໆຫັ້ນແຫຼະ. ເອົາ ສູ້ໆ ຈັ່ງໃດກໍໄດ້ພີ່ນ້ອງເອີຍ. ເອົາ ມີແຕ່ອ້າຍ ຕອນແລກກໍວ່າຊິໄປເຈີກັນຢູ່ເຮືອນນ້ອງນ້ອຍ ແລ້ວຈັ່ງຊິເອົາໃຫ້ນະ. ພໍດີແມ່ເພິ່ນຝາກເງິນມາໃຫ້ ແມ່ໃຈດີເພິ່ນ ເບິ່ງກັນນະ ເພິ່ນຝາກເງິນມາໃຫ້ 2,000 ບາດ. ອ້າຍເບິ່ງເຊັກຄືນກ່ອນ. ເຊັກເບິ່ງຂໍ້ຄວາມຄືນກ່ອນ. ເປັນຫວັດໄດ້ ອ້າຍກໍໄດ້. ເພິ່ນໃຫ້ນ້ອງຜັດໄຊ 2,000 ໂອເຄ ຖືກແລ້ວ. ເພິ່ນກໍເຫັນຄລິບເຈົ້າຈູງລົດມື້ນັ້ນແຫຼະ ຈູງລົດສອງຄົນເຈົ້າມື້ນັ້ນແຫຼະ ເພິ່ນກໍເລີຍວ່າ ເອົາ ຝາກເປັນກຳລັງໃຈໃຫ້ແດ່ວ່າຊັ້ນ ຝາກມາໃຫ້ 2,000. ເທົ່າໃດພີ່ 2,000? 2,000 ບາດ. ໂດຍ ຄູນມັນດູ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ບໍ່ຕ້ອງສັ່ນ. 2,000 ບາດ 1,374,000. 85 685 ບໍ່? ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເອົາເປັນ 14 ເລີຍກໍແລ້ວກັນ. ໂອເຄ ມີແຕ່ແມ່ໃຈດີຢູ່ຝັ່ງໄທເດີ ເພິ່ນຝາກເງິນມາໃຫ້ຊຸມເຈົ້າສອງຄົນ 2,000 ບາດ. ເພິ່ນກະມີບໍ່ຫຼາຍ ແຕ່ວ່າເພິ່ນກະກະບາບວ່າຊັ້ນ ເພິ່ນເຫັນແລ້ວເພິ່ນກະໄຫ້ນຳອຶກກະທຶກ ເຫັນມື້ນັ້ນແຫຼະ. ໂດຍ ແມ່ເພິ່ນກໍໄດ້ ມື້ບໍລີໄປກັບນ້ອງບີນີ້ແຫຼະ ໄປກັບບ່າວຍາວ ແລ້ວກະໄປກັບໃຜແດ່ຫຼາຍຄົນ ແລ້ວກະກັບມາເຫັນນ້ອງໆເພິ່ນພາກັນຊຸກລົດມາອຶກກະທຶກຢູ່ ພີ່ນ້ອງເນາະ. ເພິ່ນກະ ໂດຍ ຢາກຝາກເປັນກຳລັງໃຈໃຫ້ ມີແຕ່ຝາກເຈົ້າຂອບມົກຂອບໃຈເພິ່ນແດ່ ເພິ່ນບໍ່ໃຫ້ອອກຊື່ດອກ ຜູ້ໃຫຍ່ໃຈດີຢູ່ຝັ່ງໄທເດີ. ໂດຍ ຈັ່ງໃດທາງລູກກໍຕ້ອງຂໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ຢູ່ທາງຝັ່ງໄທຫຼາຍໆເດີ ທີ່ຝາກເງິນຈຳນວນນີ້ມາໃຫ້ລູກ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ແມ່ເດີນທາງຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງຕະຫຼອດປອດໄພ ມີແຕ່ຄົນຮັກຄົນແພງ. ແມ່ໃຫ້ມາເທົ່ານີ້ ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ. ຂໍໃຫ້ຄອບຄົວຢູ່ເຢັນເປັນສຸກ ສຸກກາຍສະບາຍໃຈ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີແມ່ເດີ. ໂດຍ ສາທຸເດີເນາະ. ໃຫ້ນ້ອງເບວເວົ້າຈັກໜ້ອຍກໍໄດ້. ຂອບໃຈທາງຜູ້ໃຫຍ່ໃຈດີຈາກເດີ ຝັ່ງໄທ. ຈາກຝັ່ງໄທ. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ເຮັງໆປັງໆເດີແມ່ເດີ. ສາທຸ. ສາທຸ ຂອບໃຈດີນຳ. ຂອບໃຈຄືກັນ. ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ. ໂດຍ ໂດຍ ຂອບໃຈ ຂອບໃຈຄືກັນ. ຈັກຊິວ່າແນວໃດພີ່ນ້ອງເອີຍເນາະ. ດີໃຈທາງອ້າຍເພິ່ນກະເປັນສະພານບຸນໃຫ້. ໂດຍ ໂດຍ ຍິນດີນຳ ຍິນດີນຳຫຼາຍໆ. ກະມີຫຍັງກໍໃຫ້ຜ່ານພົ້ນໄປເນາະ ທາງນ້ອງໆກໍໄດ້. ໂດຍ ແນວໃດມັນ ສິ່ງດີໆເຂົ້າມາເນາະ. ແຕ່ແນວດີໆແລ້ວບັດນີ້ ມັນໃຈຫຼາຍໆ ຄືຊິຜ່ານໄປເບິດແລ້ວແຫຼະ ແນວບໍ່ດີກໍໄດ້. ນັ້ນແຫຼະ ທາງບໍລີກໍຂໍໂຕເນາະ ລາໄປກ່ອນ ເວລາກໍຍືດຍາວພີ່ນ້ອງ. ຈິງໆມັນກໍຍັງມີອີກຫຼາຍຢ່າງຢູ່ ທີ່ເບິ່ງຊິກຊອກ ແຕ່ວ່າໂອກາດໜ້າກໍແລ້ວກັນ. ໂດຍ ຍາວແລ້ວນີ້ກໍໄດ້. ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ. ສະບາຍດີ ບາຍບາຍ. ໂອເຄ.